ມື້ນີ້ ປີ້ງປາ ປີ້ງປາ ໄປຕຶກເບັດມາເນາະ ແຕ່ວ່າບໍ່ໄດ້ຖ່າຍຕອນຕຶກຊ້ຳ ເພາະວ່າກ້ອງມັນບໍ່ແຈ້ງເນາະ ມັນກໍສັ່ນແຮງ ຖ່າຍໄປກໍຄືຊິບໍ່ຢາກຄັກ ກໍເລີຍບໍ່ໄດ້ຖ່າຍຊ້ຳນະ. ເອົາ ບໍ່ເປັນຫຍັງເນາະ ມາເບິ່ງ. ເອົາ ສະບາຍດີ ສະບາຍດີຄືເກົ່າທຸກຄົນ. ນີ້ ມາຕຶກເບັດທຸກຄົນເອີຍ. ໂອ້ຍ ປາ ພໍດີປີ້ງເນາະ ບໍ່ໃຫຍ່ບໍ່ນ້ອຍ. ນີ້ໄດ້ໂຕໃຫຍ່ ໄດ້ໃຫຍ່ສາມໂຕ. ມີແຕ່ແມງເມົາ. ນີ້ ກຳລັງຕຶກເບັດທຸກຄົນ. ຕຶກເບັດໝ່ອງດຽວເດ້ນີ້ ໄດ້ຫຼາຍເຕີບ ປະມານ 10 ປາຍກວ່າໂຕເນາະ. ນີ້ ພໍໄດ້ປີ້ງຢູ່ທຸກຄົນ ໄດ້ອາຫານເພນແຫຼະ ເອົາໄປປີ້ງ ເອືອບເກືອເນາະ. ໂອ້ ສຸດຍອດເລີຍນີ້ ປາທຳມະຊາດເດີທຸກຄົນ. ນີ້ ຫົວນ້ອຍໆ ທຸກຄົນ. ຕອນນີ້ເຮົາກະມາລ້າງປາເນາະ ນີ້ແຫຼະ ລ້າງຢູ່ບວກນີ້ແຫຼະ. ຮອດທ່ຽງຈະມາລ້າງໃໝ່ເນາະ. ນີ້ ໂອ້ຍ ປາທຳມະຊາດເນາະ ປາຫ້ວຍທຳມະຊາດຈ້າ. ເອົາ ລ້າງປາທຸກຄົນ ເຮົາຊິມາປີ້ງເນາະມື້ນີ້ ປີ້ງປາຈ້ຳແຈ່ວ ປາທຳມະຊາດ ໜ້າຈະແຊບ. ໂອ້ ຄັກເດ້ນີ້ ມີແຕ່ໄຂ່. ນີ້ທຸກຄົນ ທຸກຄົນ ເຈີກັນຢູ່ທ່ຽງເນາະ. ເອົາ ໂອເຄທຸກຄົນ ຕອນນີ້ເຮົາກະກຳລັງຈະປີ້ງເນາະ. ນີ້ ກະຖ້າໄຟລຸກແລ້ວເນາະ. ນີ້ ປີ້ງແຊບໆເລີຍ ມີໂຕນ້ອຍໂຕໃຫຍ່. ປີ້ງປາເດີມື້ນີ້. ຄລິບນີ້ບໍ່ຢາກແຈ້ງປານໃດເນາະ ເພາະວ່າກ້ອງເຮົາໃຊ້ກ້ອງທຳມະດາເນາະ ປົກກະຕິເຮົາໃຊ້ກ້ອງໄອໂຟນມັນກະຢາກດູດີແດ່. ເອົ້າ ເຖິງວ່າກ້ອງຊິແຍ່ ແຕ່ວ່າເຮົາກະຖ່າຍເນາະ. ເອົາ ທຸກຄົນ ຖ້າໄຟມັນລຸກ. ບັນຍາກາດຢູ່ໄຮ່ຢູ່ສວນຄືເກົ່າຫັ້ນແຫຼະທຸກຄົນ. ນີ້ຢູ່ຖຽງເນາະ ດຽວໃຫ້ເບິ່ງຖຽງເດີ ຖຽງກຳລັງນ້ອຍໆດອກ ບໍ່ໃຫຍ່ເນາະ. ນີ້ ພໍໄດ້ຫຼົບຟ້າຫຼົບຝົນເນາະ ເວລາເຮົາໄປສວນ. ນີ້ກະສວນໝາກມ່ວງ ນີ້ກະຈະເປັນນາເນາະ. ແຕ່ກີ້ອັນນັ້ນນະ ເຂົາເຮັດນາແຕ່ກີ້ ແຕ່ດຽວນີ້ເຂົາບໍ່ໄດ້ເຮັດ ແລ້ວມັນກະບໍ່ໄດ້ຄືນານີ້ແຫຼະ. ນີ້ບັນຍາກາດກະເຢັນເນາະມື້ນີ້ ບໍ່ຮ້ອນບໍ່ແດດ. ເອົ້າ ຄືເກົ່າແຫຼະທຸກຄົນ ສະບາຍດີ ສະບາຍດີຄືເກົ່າຫັ້ນແຫຼະ ຢູ່ກັບໄທບາຈຽງຄືເກົ່າ. ນີ້ເຮົາໃສ່ເບັດເນາະ ໄດ້ປາຫຼາຍເຕີບຢູ່ດອກ ພໍໄດ້ປີ້ງເນາະ ກິນຜູ້ດຽວນີ້ບໍ່ເບິດດອກ. ນີ້ ເຫັນບໍ່? ເອົາ ຖ້າແຕ່ໄຟມັນລຸກ ເຮົາຈັ່ງປີ້ງຊະ ຢ້ານມັນໄໝ້. ໄວ້ກ່ອນທຸກຄົນ. ດຽວຖ້າເບິ່ງຕອນມັນແລ້ວເນາະ. ຄລິບນີ້ກະບໍ່ຢາກຖ່າຍຍາວປານໃດ ເພາະວ່າກ້ອງມັນບໍ່ຢາກແຈ້ງເນາະ. ເອົາ ກະຈັ່ງຊັ້ນລະທຸກຄົນ ເບິ່ງແລ້ວກະຢ່າລືມກົດໄລ້ກົດຕິດຕາມໄວ້ເນາະ. ເອົາ ດຽວເຈີກັນຕອນມັນແລ້ວເດີ. ຄືຊິໄດ້ແລ້ວລະ. ຖ້າມັນສຸກເບິດ ມັນຄືຊິບໍ່ໄດ້ກິນແຫຼະ ໄຟກະຊິມອດເນາະ. ໂອ້ ໂຕນີ້ປີ້ງກ່ອນ. ເອົາມາ. ຂົ້າເດີ. ໂຕໃຫຍ່ ແຈ່ວປາແດກກັບປີ້ງປາເນາະ. ໂອ້ ເຂົ້າກັນນຳເລີຍ. ວ້າວ ຊີ້ນະ. ກັບມາໄປ. ກິນແບບບ້ານໆເດີ ທຳມະຊາດຢູ່ສວນຢູ່ໄຮ່.